ສະບາຍດີພີ່ນ້ອງ ມາພົບມາພໍ້ກັນກັບຊ່ອງບ່າວສີ ສີເມືອງຄືເກົ່າເດີພີ່ນ້ອງ. ນີ້ ບ່າວສີ ສີເມືອງຈະພາໄປເບິ່ງທຳມະຊາດ ແມ່ນ້ຳລຳເຊເດີພີ່ນ້ອງ. ນີ້ຢູ່ໃນເຊເດີນີ້ເດີ ແມ່ນ້ຳລຳເຊນີ້ ເຫັນບໍ່ ເຂົາເຈົ້າຊາຍເຂົາເຮັດ ມາດູ ມາຂຸດເອົາຊາຍ ໄປເຮັດເຮືອນເຮັດຊານ ເຮັດທາງ ທາງເບຕົງ ທາງເບຕົງ ອັນນ່າ ເລາະບ້ານວ່າຊັ້ນຊະ ຊອຍຕາມບ້ານ. ອັນນີ້ ແລ້ວບ່າວສີ ສີເມືອງພາມາເຫັນພໍດີ ກໍເລີຍຖ່າຍເປັນອັນນ່າ ຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງ. ນີ້ເຫັນບໍ່ ທຳມະຊາດຕາມລຳເຊເດີ ຕາມນ້ຳລຳເຊ. ນີ້ເຂົາເຈົ້າເຮັດເບິ່ງຮອຍລົດເດີ ຮອຍລົດ ຮອຍລົດຈັກວ່າຊັ້ນຊະ ມໍເຕີໄຊ. ນີ້ເສັ້ນທາງມໍເຕີໄຊ ເຂົາຈະເຮັດຂ້າມນ້ຳເຊຈັ່ງຊີ້ນ້ອງ ເຫັນບໍ່? ນີ້ ບ່າວສີ ສີເມືອງຈະພາຖ່າຍນີ້ ປະມານຢູ່ ຍາວເຕີບເດີພີ່ນ້ອງເດີ. ນີ້ ເຫັນບໍ່ນີ້ ປະມານຢູ່ ສຸດນີ້ກໍປະມານ 60-70 ແມັດເດີພີ່ນ້ອງເດີ. ນີ້ ເບິ່ງເອົາ ເຫັນບໍ່ນີ້ ອັນນີ້ແມ່ນເສັ້ນທາງລົດຈັກເຮັດຂ້າມເຊເດີ ໃຫ້ເດັກນ້ອຍໄປໂຮງຮຽນເດີພີ່ນ້ອງເດີ. ເຫັນບໍ່ພີ່ນ້ອງ ຂົວໂຕນີ້ແມ່ນມັນຢູ່ບ້ານຫ່າງໄກນະ ບ້ານຫ່າງໄກຊອກຫຼີກ ແມ່ນຂົວເດັກນ້ອຍຂີ່ລົດຈັກໄປໂຮງຮຽນ ແມ່ນລະຫວ່າງບ້ານນາງເດີນ ດົງບະດິນ ໄປຫາບ້ານດົງນ້ອຍພີ່ນ້ອງເດີ ບ້ານດົງນ້ອຍ. ນີ້ເຫັນບໍ່ ເຂົາເຈົ້າເຮັດຖ່າຍຄລິບ ນ້ຳເຊ ນ້ຳເຊຍາມນີ້ມັນກະແຫ້ງແລ້ວ ເຫັນບໍ່ ນ້ຳເຊ ຖ່າຍໃຫ້ນ້ອງໄດ້ເບິ່ງນຳກັນ. ນ້ຳເຊຈາກທຳມະຊາດແທ້ໆ ນີ້ ພີ່ນ້ອງ ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ແມ່ນຂົວນະ ເປັນເສັ້ນທາງເຂົາເຈົ້າເຮັດໃຫ້ເດັກນ້ອຍໄປສະດວກສະບາຍ. ໂຕນີ້ໄມ້ຫຍັງກໍ ຄືຊິແມ່ນໄມ້ແຄນເນາະພີ່ນ້ອງ ເຫັນບໍ່ ໄມ້ແຄນເດີ ເບິ່ງຊົງນີ້ ນີ້ເປັນໄມ້ແຕ່ບູຮານແລ້ວ ມາລົ້ມລົງໃນເຊນີ້ ເຫັນບໍ່. ຂົວກະມາຮອດນີ້ເລີຍນ້ອງ ປະມານ 60 ແມັດໄດ້ 60-70 ແລ້ວຄັນຂ້າມເຊກໍ 100 ປາຍແມັດພຸ້ນລະ ເຫັນບໍ່. ນີ້ເສັ້ນທາງເຂົາລົງມາເດີ ນີ້ເຂົາເຮັດຈັ່ງຊີ້ ທະຍອຍໃຫ້ ເຮັດໃຫ້ລູກ ໃຫ້ນ້ອງລູກຫຼານໄປໂຮງຮຽນ ຫຼືວ່າຂ້າມເຊງ່າຍໆນະ ມັນຂ້າມ ຖ້າລົງໄປຫັ້ນມັນເປັນຂີ້ຊາຍເດ້ພີ່ນ້ອງ ມັນຈະບໍ່ໄດ້ນະ ມັນຈະເຮັດແບບນີ້ ນີ້ ເອົາເບິ່ງນີ້ ເປັນເນີນຂຶ້ນຊີ້ເດີພີ່ນ້ອງເດີ ເຮັດຊີ້ເດີ. ນີ້ເສັ້ນທາງນີ້ ເບິ່ງນຳກັນເດີ. ນີ້ ບາຍ ເສັ້ນທາງຂຶ້ນມາຊີ້ ເຫັນບໍ່ພີ່ນ້ອງ. ມາແຕ່ບ້ານໂຕນັ້ນ ບ້ານນາງເດີນກັບບ້ານດົງບະດິນເດີ ພາກຕໍ່ໜ້າເສັ້ນທາງທີ່ຂ້າພະເຈົ້າສາຍນີ້ ເຫັນບໍ່ພີ່ນ້ອງ. ນີ້ເສັ້ນທາງກໍເປັນທາງນີ້ ເປັນເນີນໆຂຶ້ນຈັ່ງຊີ້ ໃຫ້ FC ເບິ່ງນຳກັນເດີພີ່ນ້ອງ FC ຫຼືບໍ່ FC ກໍຕາມພີ່ນ້ອງ ຖ່າຍໃຫ້ເບິ່ງ ເປັນເສັ້ນທາງທີ່ວ່າເຂົາເຮັດແກ້ໄຂນີ້ ແກ້ໄຂກໍແມ່ນເຮັດທ່ຽວທາງ ເຮັດອັນໄດ້ທ່ຽວວ່າຊັ້ນຊະ ນີ້ ໄດ້ສັນຈອນໄປມາໃຫ້ນ້ອງລູກຫຼານເຮົາໄປໂຮງຮຽນວ່າຊັ້ນເດີ. ນີ້ ດຽວຂ້າພະເຈົ້າກໍຊິມາຖ່າຍກັບຄືນອີກ ນີ້ ເຫັນບໍ່ພີ່ນ້ອງ ນີ້ ເປັນຈັ່ງຊີ້ເດີພີ່ນ້ອງ ນີ້ເດ້ ຂ້າມທາງມາຈັ່ງຊີ້ ເຫັນບໍ່ພີ່ນ້ອງ ຍ່າງລົງຄ່ອຍ ຄ່ອຍຕະຫວ່າງເຊ ເຫັນບໍ່ພີ່ນ້ອງ ເຫັນບໍ່ FC ນີ້ເບິ່ງນຳກັນ ເຫັນບໍ່ ເດັກນ້ອຍກຳລັງຂີ່ລົດຈັກຂ້າມໄປເດີ. ເຫັນບໍ່ FC ນີ້ ເຫັນບໍ່ນີ້ ກຳລັງໄປຕາມ ນີ້ເດ້ ນັ້ນເດ້ ຂ້າມເຊໂຕນີ້ ເຈົ້າໃຫ້ນ້ອງໄດ້ເບິ່ງ ນີ້ເດ້ ເຫັນບໍ່ ນະ ຂ້າມໄປຊັ້ນ ເຫັນບໍ່ ນີ້ເດ້ ເຂົາກໍຈະໄປໂຮງຮຽນຄືກັນເດີພີ່ນ້ອງ. ຊີ້ ເຫັນບໍ່ ເບິ່ງນຳກັນ. ມື້ໜ້າຂ້າພະເຈົ້າຈະຂໍສົມທົບທຶນເນາະ ມາເຮັດເນາະ. ປີນີ້ຂ້າພະເຈົ້າຈະບໍ່ທັນ ເບິ່ງປີໜ້ານະ. ຂໍ FC ຫຼືວ່າບໍ່ FC ຫຼືວ່າທີ່ຢູ່ພາຍໃນປະເທດ ຫຼືວ່າຕ່າງປະເທດເນາະ ມາລົງທຶນເຮັດໂຕນີ້ພໍໄດ້ຂ້າມ ຂົາເຈົ້າ ຈິງໆ ເຂົາເຈົ້າກໍຢາກໄດ້ຄົວອູ່ພຸ້ນແຫຼະ ແຕ່ວ່າບໍ່ຮູ້ ຂ້າພະເຈົ້າຍັງບໍ່ໄດ້ປະສານວ່າຊິໄດ້ຍ້ອນບໍ່ນັ້ນນະ. ເຫັນບໍ່ FC ນີ້ ຂ້າມເຊ ເພາະວ່າພໍໄດ້ໄປມາກະສັນຈອນໄປມາໄປໂຮງຮຽນ. ຖ້າວ່າພື້ນກະເຮັດຄົວອູ່ກະຊິໄດ້ລົງທຶນພໍສົມຄວນຫັ້ນນະ. ເຂົາເຈົ້າກໍຍັງບໍ່ໄດ້ສົມທົບກັບພາກລັດວ່າ ມາສ້າງຄົວອູ່ໂຕນີ້ຂ້າມໄປນີ້ໃຫ້ສະດວກສະບາຍ ກໍບໍ່ງ່າຍປານໃດເດີພີ່ນ້ອງເດີ. ກໍໄດ້ລົງທຶນສົມມາພາຄວນຫັ້ນນະ. ນີ້ເຂົາເຈົ້າກໍຈະມາຂຸດເອົາຊາຍ ເຫັນບໍ່? ຂຸດເອົາຊາຍໄປເຮັດທາງເບຕົງ ພັດທະນາບ້ານວ່າຊັ້ນຊະນີ້ ພັດທະນາຂັ້ນບ້ານນະພີ່ນ້ອງນີ້ ເຫັນບໍ່? ເບື້ອງນັ້ນຄືກັນ ເຫັນບໍ່? ລົດໄຖເຂົາຂຸດເອົາຊາຍເມືອ ໃຫ້ເປັນຄອນກຣີດວ່າຊັ້ນຊະ ເພື່ອພັດທະນາບ້ານໃຫ້ລູກຫຼານເຮົາລຸ້ນຕໍ່ໆໄປເດີພີ່ນ້ອງເດີ. ນີ້ ຈິງຂ້າພະເຈົ້າກໍຢາກໄດ້ຄົວອູ່ໃຫ້ ແຕ່ວ່າຊາວບ້ານເຂົາກໍຮຽກຮ້ອງຢາກໄດ້ຄົວອູ່ ແຕ່ຂ້າພະເຈົ້າກໍຍັງບໍ່ໄດ້ປະສານການຈັດຕັ້ງບ້ານເມືອງເຮົາວ່າເທົ່າໃດຊິເປັນໄປໄດ້ວ່າຊັ້ນຊະເດີພີ່ນ້ອງ. ຂ້າພະເຈົ້າກໍລໍຖ່າຍເປັນຄລິບໃຫ້ FC ຫຼືວ່າບໍ່ແມ່ນ FC ຫຼືວ່າພວກນັ້ນ ຖືວ່າຍາມນີ້ມັນສັນຈອນໄປສະບາຍນະພີ່ນ້ອງ ແຕ່ວ່າຍາມຝົນຖືວ່າ ອັນນ່າ ລະຫວ່າງບ້ານເຂົາກໍບໍ່ແປງເອົາກໍໄດ້ນະ. ນີ້ ອັນນີ້ກໍຍັງບໍ່ທັນໝັ້ນຄົງປານໃດ ຍາກນະ. ຂ້າມໄປໂລດນາງ ຂ້າມແມ ຊິຂ້າມກໍຂ້າມໄປໂລດນະ. ໃຫ້ຂ້າມຂົວໃໝ່ ເຂົາບໍ່ກ້າຂ້າມ ຄືບໍ່ຂ້າມພີ້? ອັນນີ້ຕົວນ້ອຍໆ ລູກບໍ່ເຫຼືອໃດນະພີ່ນ້ອງ FC ເບິ່ງນຳກັນນະ ເຫັນບໍ່? ເຂົາຈະສັນຈອນຂ້າມໄປຈັ່ງຊີ້ນະ. ເປັນທຳມະຊາດ ເປັນໄປໄດ້ກໍຈັ່ງວ່າອັນນັ້ນນີ້ ມັນຂ້າມຄືໄປຍາກພີ່ນ້ອງເດີ FC ເດີ. ຖ້າເປັນໄປໄດ້ແລະ ທາງເບິ່ງທ່ານໃຜມີເນາະ ກຳລັງຊັບວ່າຊັ້ນຊະ ມີຈິດໃຈຢາກຮ່ວມທຶນສ້າງ ບາງເທື່ອບ່າວສີ ສີເມືອງກໍຈະເປັນສະພານໃຫ້ນະ ເປັນສະພານຂ້າມ ເຮັດຄົວອູ່ສະເພາະເດີນຈອນໄປມາສະດວກສະບາຍໃນຍາມຝົນວ່າຊະ. ຄືຍາມແລ້ງນີ້ມັນພໍໄປໄດ້ເດີພີ່ນ້ອງເດີ FC ທັງຫຼາຍ ພໍໄປໄດ້ ແຕ່ວ່າຍາມຝົນນີ້ຊິໄປໄດ້ຫຼືບໍ່ນະ ໄປບໍ່ໄດ້ ຖືວ່າໄປບໍ່ໄດ້ເລີຍ ຍາມຝົນນີ້ ຖືວ່າໃຊ້ເຮືອເດີພີ່ນ້ອງນີ້ ເປັນເຮືອແບບນີ້ ເຫັນບໍ່ FC ຖືວ່າເຮືອນີ້ແຫຼະ ຖ້າໃຊ້ສະເພາະຍາມຝົນ ຖືວ່າຢາກສັນຈອນຂ້າມໄປຫາລະຫວ່າງບ້ານຕໍ່ບ້ານ ແມ່ນໄດ້ໃຊ້ເຮືອເດີພີ່ນ້ອງນີ້. ຍາມແລ້ງເຂົາຈະປະໄວ້ຈັ່ງຊີ້ ປະໄວ້ຈັ່ງຊີ້ນີ້ ເຮືອເຂົາຂ້າມໄປຂ້າມມາເດີ ປະໄວ້ຈັ່ງຊີ້ໃຫ້ FC ເບິ່ງນຳກັນນີ້. ນີ້ຄືເຮືອໄວ້ຖ້າຂ້າມເຊ ລະຫວ່າງສັນຈອນໄປມາບ້ານຕໍ່ບ້ານເດີນະ ເຫັນບໍ່ FC ມານີ້ແຫຼະ ອັນນັ້ນ ເຂົາເຈົ້າພໍດີມາພົບພໍ້ພໍດີນະ. ນີ້ເສັ້ນທາງ ຄືວ່າເສັ້ນທາງລົດໃຫຍ່ຕົວນີ້ ສັນຈອນໄປມານີ້ ຂ້າມນີ້ເດີ FC ເດີ ໄປລະຫວ່າງບ້ານນາໜອງເດີນກັບບ້ານນັ້ນນະ FC ນີ້ເສັ້ນທາງສັນຈອນ ແຕ່ວ່າເພິ່ນວ່າຮຽກຮ້ອງຢາກໄດ້ຂົວອູ່ພຸ້ນແຫຼະ ບໍ່ໄດ້ສັນຈອນໄປມານະ. ເຂົາເຈົ້າຢາກໄດ້ຂົວອູ່ ແຕ່ວ່າຂ້າພະເຈົ້າຍັງບໍ່ໄດ້ປະສານໄດ້ຫັ້ນເດ້. ນີ້ສາວນ້ອຍໆຂ້າມເດີ ເບິ່ງນຳກັນ. ເປັນຫຍັງ ມັນໄປຍາກບໍ່? ບໍ່ຂ້າມຂົວ ໃຫ້ເບິ່ງຊິນີ້ ຕັກຂີ້ຊາຍນະ ໄປພັດທະນາບ້ານ ລະຫວ່າງນັ້ນນະ ເຫັນບໍ່? ພັດທະນາຢູ່ດົງທະລາວນີ້ ພັດທະນາບ້ານ ເຮັດທາງ ທາງລະຫວ່າງເປັນຊອຍບ້ານ ເພື່ອພັດທະນາໃຫ້ລູກຫຼານລຸ້ນໆໄປ. ຖ້າເຮົາບໍ່ພັດທະນາລະ ໃຜຈະພັດທະນາລູກຫຼານ ກໍເຂົາບໍ່ຮູ້ຫຍັງ. ເຂົາກໍເປັນເຖົ້າເປັນແກ່ໄປແລ້ວ ກໍຈັ່ງຮູ້ຈັກເນາະ. ແຕ່ຫຼັກໆແມ່ນເພິ່ນຢາກໄດ້ຂົວອູ່ຂ້າມເຊເດີພີ່ນ້ອງເດີ ເພື່ອວ່ານັກຮຽນຂ້າມໄປຮຽນຢູ່ລະຫວ່າງບ້ານນາໜອງເດີນ ຫຼືວ່າບ້ານດົງໄວດິນ ຂ້າມໄປຫາບ້ານດົງນ້ອຍ ໄປບ້ານວັງໄຮ ວ່າຊັ້ນຊະ. ຈະໄດ້ສັນຈອນໄປມາສະດວກສະບາຍເນາະ. ຍາມຝົນຖືວ່າໄດ້ຂີ່ເຮືອມາຂ້າມໄປເດີພີ່ນ້ອງ. ທ້າຍນີ້ບ່າວສີ ສີເມືອງກໍຂໍຈົບຄລິບລົງພຽງເທົ່ານີ້ເນາະ. ຂໍຂອບໃຈ.